ກອງປະຊຸມພົບປະແລກປ່ຽນວຽກງານປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍປະຈຳປີ 2025 ລະຫວ່າງກອງບັນຊາການ ປກສ ແຂວງຫົວພັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກອງບັນຊາການຕຳຫຼວດແຂວງແທງຮວາ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຂຶ້ນໃນວັນທີ 30 ທັນວາ 2025 ນີ້ ຢູ່ທີ່ສະໂມສອນ ປກສ ແຂວງ. ຝ່າຍລາວນຳໂດຍ ພົນຈັດຕະວາ ເພັດສອນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ. ຝ່າຍຫວຽດນາມນຳໂດຍ ພົນຈັດຕະວາ ໂຕ ແອງຍຸງ ຫົວໜ້າກອງບັນຊາການຕຳຫຼວດແຂວງແທງຮວາ ພ້ອມດ້ວຍຄະນະ. ໂດຍປະຕິບັດຕາມບົດບັນທຶກຊ່ວຍຈຳກອງປະຊຸມຮ່ວມມືປ້ອງກັນຄວາມສະຫງົບ ລະຫວ່າງກອງບັນຊາການ ປກສ ແຂວງຫົວພັນ ແລະ ກອງບັນຊາການຕຳຫຼວດແຂວງແທງຮວາ ໃນຄັ້ງວັນທີ 11 ທັນວາ 2024 ຢູ່ທີ່ແຂວງແທງຮວາ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງໃນປີນີ້ກອງບັນຊາການ ປກສ ແຂວງຫົວພັນ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມແລກປ່ຽນສະພາບຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ສອງພາກຊາຍແດນ. ໃນໄລຍະຜ່ານມາ ທັງສອງກອງບັນຊາການໄດ້ສົມທົບຄຸ້ມຄອງປ້ອງກັນຊາຍແດນ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ປະຊາຊົນຢູ່ສອງພາກຊາຍແດນໄປມາຢ້ຽມຢາມພີ່ນ້ອງ, ຄ້າຂາຍແລກປ່ຽນສິນຄ້າ, ຄຽງຄູ່ກັບວຽກງານຄຸ້ມຄອງການເຂົ້າອອກເມືອງຜິດກົດໝາຍ. ສອງກຳລັງໄດ້ສືບຕໍ່ປະສານສົມທົບໃນການສະກັດກັ້ນ ແລະ ຕ້ານອາຊະຍາກຳຢາເສບຕິດ, ສືບສວນ, ສອບສວນ, ໄລ່ຊອກ, ໄລ່ຈັບເປົ້າໝາຍສອງລາຍ, ຜູ້ຖືກຫາເຈັດຄົນ ໃນຂໍ້ຫາຊື້ຂາຍຂົນສົ່ງຢາບ້າຈຳນວນ 249,000 ເມັດ, ເຮໂຣອິນ 14 ແທ່ງ, ສົມທົບກັບກອງບັນຊາການ ປກສ ເມືອງສົບເບົາ ມ້າງຄະດີໄດ້ໜຶ່ງລາຍ, ຜູ້ຖືກຫາສອງຄົນ, ຍຶດຂອງກາງຢາເສບຕິດປະເພດເຮໂຣອິນຈຳນວນເກົ້າແທ່ງ. ພ້ອມກັນນີ້ ທັງສອງຝ່າຍໄດ້ພ້ອມກັນແລກປ່ຽນບົດຮຽນຕໍ່ການຈັດຕັ້ງປະຕິບັດວຽກງານວິຊາສະເພາະ ເພື່ອຮັບປະກັນທາງດ້ານຄວາມສະຫງົບຕາມຂອບເຂດຊາຍແດນ, ການຮ່ວມມືວຽກງານຄວາມສະຫງົບການຕ່າງປະເທດ, ຄວາມສະຫງົບພາຍໃນ. ໂອກາດນີ້ ກອງບັນຊາການຕຳຫຼວດແຂວງແທງຮວາ ຍັງໄດ້ມອບເງິນຊ່ວຍເຫຼືອຈຳນວນ 100 ລ້ານດົງ, ຄອມພິວເຕີ ແລະ ປິນເຕີຈຳນວນສາມຊຸດ, ໂປຣເຈັກເຕີສາມເຄື່ອງ ແລະ ບັດປະກັນສັງຄົມ 100 ບັດ. ໃນຕອນທ້າຍ ທັງສອງກອງບັນຊາການໄດ້ລົງນາມເຊັນບົດບັນທຶກຊ່ວຍຈຳ ເພື່ອສືບຕໍ່ພົວພັນຮ່ວມມືນຳກັນໃນຕໍ່ໜ້າ.